ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເນາະ ເບິດສູ່ທຸກຄົນ. ກະຕອນນີ້ກະໄປເບິ່ງລົດຄວ່ຳຢູ່ທີ່ນາຫ້ວຍນີ້. ລົດຄວ່ຳມື້ວານນີ້ກະຂ້ອຍບໍ່ໄດ້ໄປເບິ່ງ ບໍ່ໄດ້ອັບເດດຂອງວິຖີຂອງຄົນຕາຍຫຼືບໍ່ທຸກຄົນເອີຍ. ເອົາ ເຮົາເບິ່ງຮັບຊົມ ເພາະວ່າມັນຖອຍຫຼັງເດ້ລົດນີ້ ບໍ່ແມ່ນວ່າມັນໄປແຕ່ທີ່ນີ້ ມັນຂຶ້ນແລ້ວ ແຕ່ວ່າເຂົາມາໃສ່ເລກ 4 ແລ້ວກະມັນຖອຍໄວ ເຫັນບໍ່? ໂຕະ ອັນຕະລາຍ. ເອົາ ພີ່ນ້ອງເອີຍ ເກີດອຸບັດຕິເຫດເລີຍນີ້ ລົດຄວ່ຳ ເພາະວ່າລົດແກ່ມັນນີ້ ມື້ວັນທີນີ້ນະ ເຂົາວ່າບຸນຄົນບໍ່ຕາຍ ເຂົາວ່າ ມັນລົງຄືວ່າທາງເຂົາເຮັດໃໝ່ ກໍເລີຍວ່າລາວແລ່ນມັນຊິໄວ ຄືວ່າ ຄືມາແຕ່ທາງນີ້ນະ. ປາໂຕ ເພາະວ່າລາວມາແລ່ນໄວ ທຸກຄົນ ຊິເຮັດທາງນີ້ເລີຍ. ກຸນຕິກີ ໂອ້ ມັນຕ້ອງເຮັດປົງ ຖອຍຫຼັງ ຖອຍຫຼັງ ໂອ້ ຖອຍຫຼັງລາວວ່າ ເພິ່ນໄປ ມັນຂຶ້ນບໍ່ໄດ້ ມັນຖອຍຫຼັງ ລາວແລ່ນໄວພຸ້ນ ມັນຖອຍຫຼັງ ມັນປີນນີ້ເລີຍ. ປ້າ ເຂົາໃສ່ເລກ 4 ເພິ່ນວ່າ ໂຕ ໂຕ ອັນນີ້ແມ່ນເຈົ້າຂອງມັນຕົ້ນຄ່ະ ລາວ ເຂົາໄປແກ່ມັນຕົ້ນເພິ່ນ ເພິ່ນວ່າລົດຖອຍຫຼັງ ເກີດອຸບັດຕິເຫດ ບຸນຄົນບໍ່ຕາຍຊັ້ນ. ໃກ້ໆເຂດອາເລົາກັບເຂດອາເລົາໃຫຍ່ກັບເຂດອາລາປີດ ຂ້າງໆນີ້ແຫຼະ ເຂດສາບານນີ້ ລົດຄວ່ຳ.